ແມວກໍຮ້ອງແງວແງວ ພີ່ນ້ອງເອີຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າເນາະ. ມື້ນີ້ອົ້ນກໍອອກມາຂາຍຂອງຄືເກົ່າພີ່ນ້ອງເອີຍ. ອອກມາຂາຍເຄື່ອງຂາຍຂອງ ຢຸດມື້ໜຶ່ງ. ມື້ວານນີ້ວ່າຊິມາຂາຍ ໄປອຸດໜູນປ້າຕອນເຊົ້າ ຕອນແລງເຮົາລະມາຂາຍ ເວົ້າກັນກັບຜົວ. ໄປຮອດພັດ ລຸງຂອງບ່າວເຕ້ນີ້ເພິ່ນພັດໂທມາຫາແມ່ບ່າວເຕ້ເນາະ ໂທມາເພິ່ນກໍເລີຍວ່າ ເອົ້າ ເປີດຮ້ານໃໝ່ກໍພາກັນສະຫຼອງວ່າ ກໍເລີຍພາກັນນັ່ງກິນກັນ ແລ້ວກໍເພິ່ນກໍມີຜູ້ສາວລາວແດ່ເນາະ ແຟນເພິ່ນ ແຟນຂອງປູ່ຫັ້ນແຫຼະ ແຟນຂອງລຸງເນາະ ເພາະວ່າປູ່ເພິ່ນກໍອາຍຸ 60 ປາຍປີແລ້ວ. ເອົາເງິນໃຫ້ກໍໄປຊື້ຊີ້ນມາລາບ ຊື້ເບຍແດ່ກໍກິນ ກໍເລີຍອັນ ຢ່າຊະ ຢຸດພັກຜ່ອນຊະມື້ໜຶ່ງວ່າ ກໍເລີຍບໍ່ໄດ້ຂາຍ. ມື້ວານນີ້ຫາກະຢຸດມື້ດຽວພີ່ນ້ອງເອີຍ. ມາມື້ນີ້ກໍຂາຍຄືເກົ່າພີ່ນ້ອງເອີຍ. ມີຮອດສົ້ມ ລູກຊີ້ນ ຕູດໄກ່ ປີກໄກ່ ພີ່ນ້ອງ ມີສີ່ຢ່າງ ຂາຍມື້ນີ້ກໍໄດ້. ອົ້ນກໍຊິມາອັນຕອບຄອມເມັນ FC ເດີພີ່ນ້ອງເດີ. ອົ້ນກໍບໍ່ມີເຈດຕະນາວ່າຊິມາອັນຄິດແບບຢາກຮ້າຍ ຫຼືວ່າໂກດເນາະພີ່ນ້ອງເນາະ ໂກດກຽດ FC ພີ່ນ້ອງເອີຍ. ອົ້ນກໍຂອບມຸກຂອບໃຈ ຂອບພະຄຸນ FC ໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາເບິ່ງຄລິບໃຫ້ເນາະ ທີ່ເຂົ້າມາຮັບຊົມຮັບຟັງຄອມເມັນທຸກຄອມເມັນເດີພີ່ນ້ອງເດີ. ຂອບພະຄຸນຫຼາຍໆ ຂອບພະຄຸນມາກໆ ພີ່ນ້ອງເນາະ. ເລື່ອງລູກເລື່ອງເຕົ້າທີ່ເພິ່ນຄອມເມັນມາເນາະພີ່ນ້ອງເນາະ ວ່າອົ້ນຮັກລູກບໍ່ເທົ່າກັນເນາະພີ່ນ້ອງເນາະ ເລື່ອງຮັກລູກບໍ່ເທົ່າກັນວ່າ ແລ້ວກໍຊິເວົ້າເລື່ອງອໍໂຕ້ນີ້ ໜຶ່ງ ດື້ ດື້ກໍແມ່ນພີ່ນ້ອງເອີຍ ເອົາແຕ່ໃຈຕົວເອງກໍແມ່ນເດີພີ່ນ້ອງເດີ. ເອົາແຕ່ໃຈ ບາງຄລິບອົ້ນກໍເວົ້າຢູ່ ອໍໂຕ້ເອົາແຕ່ໃຈ ບາງຄລິບກໍບໍ່ໄດ້ເວົ້າ ມີແຕ່ວ່າ ອໍໂຕ້ມັນດື້ ຊັ້ນຈັ່ງຊີ້ເນາະພີ່ນ້ອງເນາະ. ແຕ່ບາງຄລິບຂ້ອຍກໍເວົ້າຢູ່ວ່າມັນເອົາແຕ່ໃຈມັນ. ຖາມວ່າຂ້ອຍຕີມັນບໍ່? ອໍໂຕ້ກໍຕີເດີພີ່ນ້ອງເດີ ຂ້ອຍກໍຕີນ້ອງອໍໂຕ້ນະ. ອໍໂຕ້ນະແຮງເຈັບ ແຮງຖືກຕີພີ່ນ້ອງ. ອັນສ່ວນໝໍອ້າຍນີ້ຖືກຮ້າຍ ຖືກດ່າຫຼາຍກວ່າ ໝໍອ້າຍນີ້ຖືກຈົ່ມ ໝໍນ້ອງນີ້ຖືກຕີເນາະພີ່ນ້ອງເນາະ. ເວົ້າແລ້ວກໍຢາກມືໄປພ້ອມວ່າຊີ້ນະ. ອໍໂຕ້ນີ້ຊິເຈັບ ຊິເຈັບຕົວຕະຫຼອດພີ່ນ້ອງເອີຍ ຖືກອົ້ນຕີຕະຫຼອດເນາະ. ແມ່ນ້ອຍລາວມາຂາຍເຄື່ອງນຳຂ້ອຍນີ້ ລາວເຫັນພີ່ນ້ອງເອີຍ ລາວເຫັນ ລາວຮູ້ ແລ້ວຂ້ອຍຕີບໍ່ຕີນະ ຂ້ອຍຕີຕະຫຼອດ ອໍໂຕ້ອະ. ແມ່ນ້ອຍລາວກໍເຫັນຕະຫຼອດວ່າຂ້ອຍຕີອໍໂຕ້ ເວລາມັນແອບມັນສໍ້ນູ້ນນີ້ນັ້ນນະ. ເລື່ອງຂອງນ້ອງບອນຄືກັນ ວ່າຂ້ອຍບໍ່ຮັກນ້ອງບອນ ເດັກນ້ອຍຂ້ອຍກໍຮັກໄປແນວໜຶ່ງ ຜູ້ໃຫຍ່ຂ້ອຍກໍຮັກແນວໜຶ່ງ. ລູກຂ້ອຍສອງຄົນໜຶ່ງ ຂ້ອຍບໍ່ໄດ້ມີຫຼາຍ ມີແຄ່ສອງຄົນ ຂ້ອຍຮັກຄືກັນເນາະ ຮັກຄືກັນລູກເຕົ້າ. ແລະເປັນຫຍັງລະຂ້ອຍຕ້ອງຈົ່ມລາວ? ຄືອໍໂຕ້ ຄັນຂ້ອຍຕີອອກຄລິບ ຂ້ອຍກໍຊິເປັນແມ່ທີ່ຮ້າຍທີ່ສຸດ ເປັນແມ່ບໍ່ດີ ຄັນຕີອອກໂຊຊຽວຫັ້ນນະ. ທຳຮ້າຍລູກ ທຳຮ້າຍຮ່າງກາຍເດັກນ້ອຍ ຕີລູກເຈົ້າຂອງ ມັນບອກໄດ້ສອນໄດ້ ມັນກໍຊິໄປມຸມມອງແບບນັ້ນອີກ ພີ່ນ້ອງເອີຍ. ນັ້ນແຫຼະ ຂ້ອຍຖ່າຍທອດອີ່ຫຍັງອອກໄປ ຫຼືວ່າພິຕິກຳຂອງລູກນີ້ນະ ມັນບໍ່ເໝາະສົມ ຂ້ອຍກໍຂໍໂທດຂໍອະໄພນຳ FC ເດີພີ່ນ້ອງເດີ. ບາງທີຂ້ອຍກໍເຮັດໃຫ້ຖືກໃຈ FC ໝົດທຸກຜູ້ທຸກຄົນ ມັນກໍບໍ່ໄດ້ພີ່ນ້ອງເອີຍ. ເດັກນ້ອຍມັນກໍດື້ແດ່ ງໍແງເອົາແຕ່ໃຈແດ່. ຍາມຕີເຮົາກໍຕີ ຍາມຮ້າຍເຮົາກໍຮ້າຍ. ບາງທີນະຂ້ອຍເຫຼືອອົດແຮງ ບາງທີແຂກຄົນຢູ່ໃນຮ້ານເຕັມຢູ່ ຂ້ອຍກໍຍັງຕີພີ່ນ້ອງ. ມື້ນະສາວໝວຍມາ ມື້ນະຫຼິ້ນແຂກຄົນມາ ຂ້ອຍເມື່ອຍອົດແຫຼະ ຂະໜົມກໍໃຫ້ກິນແຫຼະ ຫຍັງໃຫ້ກິນແຫຼະ ເຈີ ໄຫ້ຈົນບໍ່ອອກ ຈົນອຶກອຶກອຶກ ຈົນບັດຈົນກັ້ນໄປພຸ້ນແຫຼະ. ຂ້ອຍຕີນະ ເປັນຮອຍຝ່າມື ຂ້ອຍຊິຕີມື້ນັ້ນ ແມ່ຈີດກໍຮຸບເອົາ ຢ່າຕີລູກຫຼາຍ ຢ່າເຮັດໃສ່ລູກແບບນັ້ນ ຢ່າຕີລູກ. ແມ່ກໍກອດເອົາອໍໂຕ້ ອໍໂຕ້ກໍແລ່ນໄປອັນກອດແມ່ເຖົ້າ ຮູ້ຈັກໄດ໋. ພະຍາຍາມລາວຢາກຈັບຢາກເອົາບໍ່ ເດ້ ແມ່ຮ້າຍແມ່ຕີ ພວກຈັ່ງແລ່ນໄປຫາລາວ. ຂ້ອຍຫາກຄືກັນຫັ້ນແຫຼະ ນ້ອງບອນ ເຈົ້າຊິບໍ່ໃຫ້ຂ້ອຍຈົ່ມບໍ່? ຊິບໍ່ໃຫ້ຂ້ອຍເວົ້າບໍ່? ລາວເປັນລູກຂ້ອຍ ໜຶ່ງມາ ຈັກຊິໃຫ້ຂ້ອຍເວົ້າອັນໃດ ເລື່ອງເກົ່າ ເລື່ອງເດີມໆ ເລື່ອງເກົ່າ ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກ ບໍ່ມີມື້ອັນໃດທີ່ວ່າບໍ່ສິ້ນສຸດ ແມ້ແຕ່ເລື່ອງອາບນ້ຳ ກໍຕ້ອງໃຫ້ບອກຄູ່ມື້ ບອກຕະຫຼອດ. ເກີບໃສ່ບໍ່ພໍເດືອນຂາດ ຂ້ອຍກໍບໍ່ໄດ້ເວົ້າເນາະ ມີອັນບໍ່ໄດ້ເວົ້າວ່າ ເກີບລູກຂາດອີກແລ້ວເດີ ຈັ່ງຊັ້ນ ອ້ນບໍ່ຢາກໃຫ້ FC ນະວ່າໃຫ້ລູກໃຫ້ເຕົ້ານູ້ນນີ້ນັ້ນ ພໍແບບນີ້ FC ກໍວ່າ ວ່າຂ້ອຍບໍ່ຮັກລູກ ໃຜຊິຄິດແບບໃດກໍຢ່ານະ ແຕ່ວ່າໃນຄວາມເປັນແມ່ ຂ້ອຍກໍຕ້ອງຮັກລູກຢູ່ແລ້ວເນາະ. ຂ້ອຍເຫັນເຂົາຕີລູກຂ້ອຍ ຂ້ອຍກໍຍັງເອີ້ນມາໂລດ ໃນຄູນັ່ງຢູ່ນັ້ນ ຂ້ອຍກໍຍັງບໍ່ສົນນະ ຂ້ອຍເອີ້ນມາ ເຈົ້າມານີ້ ເຈົ້າມານີ້ ເຈົ້າເປັນຫຍັງເຈົ້າຄືມາຕີລາວຖາວອນນີ້ ລາວເຮັດຫຍັງໃສ່ເຈົ້າ? ເພິ່ນກໍເວົ້າວ່າ ລາວຕີເຮົາກ່ອນ ອັນນ່າ ບໍ່ແມ່ນ ນັ້ນ ເດັກນ້ອຍຢູ່ໃນໂຮງຮຽນນະ ມີແຕ່ລາວຫາຕີຖາວອນວ່າ ຖາວອນຍັງບໍ່ໄດ້ເຮັດຫຍັງຊ້ຳ ລາວຫາຕີ ບໍ່ແມ່ນ ບໍ່ແມ່ນວ່າ ເຂົາກໍເວົ້າຊ່ອຍເດ້ ເດັກນ້ອຍໃນໂຮງຮຽນນະພີ່ນ້ອງ ເພິ່ນກໍບໍ່ປາກ ບາດນີ້ເຂົາບໍ່ໄດ້ເຂົ້າຂ້າງເພິ່ນ ເຂົາເຂົ້າຂ້າງຖາວອນ ເຈົ້າເປັນຄົນຕີລາວ ບໍ່ແມ່ນ ລາວບໍ່ໄດ້ຕີເຈົ້າ ເຂົາວ່າ ເພິ່ນກໍບໍ່ປາກ ກົ້ມໜ້າ ບາດນີ້ ຂ້ອຍກໍເລີຍວ່າ ເຈົ້າຢ່າເຮັດແບບນີ້ຈັກເທື່ອເດີ ຖ້າເຈົ້າເຮັດແບບນີ້ ຂ້ອຍຊິຈັບເຈົ້າເຂົ້າຄຸກ ວ່າທາງນີ້ກໍໄດ້ ແບບຕົວະເດັກນ້ອຍຫັ້ນນະພີ່ນ້ອງເອີຍ ຂ້ອຍຊິໄປຫາພໍ່ຫາແມ່ເຈົ້າ ຖ້າເຈົ້າເຮັດອີກຫັ້ນນະ ຮັກກັນ ເຈົ້າຂໍໂທດລາວ ລາວກໍຂໍໂທດຖາວອນ ມື້ນັ້ນນະ ລູກ ຂະໜາດເຫັນເຂົາຕີ ເຮົາກໍຢາກຮ້າຍ ແຕ່ເຂົາກໍເດັກນ້ອຍ ເຮົາກໍເປັນຜູ້ໃຫຍ່ ເຮົາກໍຊິໄປຖືສາຫຍັງຫຼາຍ ມີແຕ່ວ່າໃຫ້ເຂົາຄືນດີກັນ ມື້ນີ້ເຂົາກໍຫຼິ້ນນຳກັນ ມື້ນີ້ນະ ກັບທ້າວຫັ້ນນະ ເຂົາກໍຫຼິ້ນນຳກັນ ໄລ່ຫຍອກກັນນະ ຂ້ອຍກໍເຫັນມື້ນີ້ເຂົາວ່າຮັກແພງກັນເດີ ຫຼິ້ນນຳກັນແບບນີ້ແຫຼະ ຊຸຕີກັນ ຊຸຮ້າຍຊຸຍາກກັນ ຂ້ອຍກໍບອກເຂົາ ອັນເກົ່າ ເລື່ອງເກົ່າ ເລື່ອງເດີມໆ ເສື້ອຜົ້ງເສື້ອຜ້າ ສົ້ງຄືກັນ ເສື້ອຄືກັນ ນຸ່ງອະເປື້ອນໝົດ ຄິດແຕ່ວ່ານ້ອງລຸງພີ່ນ້ອງ ເສື້ອຜ້າລາວນະ ນຸ່ງມື້ນີ້ມື້ອື່ນມື້ຮືກໍຍັງແບບຍັງຂາວຍັງສົດໃສຢູ່ ແມ່ວ່າຮັກສາແດ່ ຮັກສາແດ່ ຫຼິ້ນແລ້ວກໍປ້ຳກັນລະເສື້ອຂາວພີ່ນ້ອງ ປ້ຳກັນຫຍອກກັນກັບໝູ່ ລົງຂີ້ດອກຂີ້ດິນມັນກໍເປື້ອນໝົດ ເສື້ອຜົ້ງເສື້ອຜ້າ ສົ້ງກໍຂາດໝົດ ຄືອ້ນເວົ້າລະແຫຼງໝົດ ທຸກທິດນະຕ້ອງໄດ້ຫຍິບພີ່ນ້ອງ ເອົາ ສົມມຸດວ່າຕອນນີ້ຮອດຕອນແລງວັນສຸກນີ້ ເອົາໄປຫຍິບ ວັນຈັນໄປເອົາ ວັນຄານໄປເອົາ ໄປເອົາແລ້ວມານຸ່ງ ວັນເສົາວັນທິດໄດ້ໄປຫຍິບ ຂ້ອຍວ່າແນວໃດຊະ ລາວບໍ່ໄດ້ຮັກສາຊ່ວຍຂ້ອຍ ເລື່ອງວຽກເຮືອນວຽກຊານຄືກັນ ເຫັນແມ່ເຖົ້າເປັນຄົນປັດຄົນມ້ຽນ ໂຕພັດເອົາອັນນ່າມາ ເອົາໄມ້ມາພັນເຮັດວ່າວເຮັດຫຍັງ ສະຍາຍ ແມ່ຈີດລາວກໍເມື່ອຍເນາະ ລາວວ່າ ໂອ້ນ ມຶງເບິ່ງດູລູກມຶງຫັ້ນ ຂ້ອຍປັດມ້ຽນລະສະອາດລະ ຈະເບິ່ງນີ້ມາເຮັດຮົກອີກລະ ບອກແມ້ລູກມຶງ ບອກແມ້ ບອກອັນນີ້ຄືເກົ່າ ເສື້ອຜົ້ງເສື້ອຜ້າຄືກັນ ແກ້ກອງໃນຫ້ອງນ້ຳບ່ອນ ເສື້ອຜ້າແກ້ແລ້ວລະໃຫ້ເອົາມາຖິ້ມໃສ່ຕູ້ຊັກຜ້າ ກະຕ່າຕະກ້າເຈົ້າຢູ່ໃສ ກະຕະກ້າໃສ່ເສື້ອຜ້າເຈົ້າຢູ່ໃສ ມັນພໍມັນຫຶນມັນຈຶ່ງຈົ່ມພີ່ນ້ອງເອີຍ ມັນບໍ່ຫຶນໃຜຊິຈົ່ມໃສ່ລູກໃສ່ເຕົ້າ ມັນກະຈົ່ມນັ້ນແຫຼະ ເລື່ອງຮັກມັນກະຮັກຫັ້ນແຫຼະ ລູກໃຜຊິບໍ່ຮັກ ຄືອໍໂຕ້ ຂ້ອຍຕີຕະຫຼອດ ຖາມນ້ອງທອງ ຂ້ອຍຕີແລ່ນຫານ້ອງທອງ ແລ້ວພໍເອື້ອຍຈັບເອື້ອຍຫຍອກຫັ້ນ ບໍ່ຢາກໃຫ້ຈັບ ບໍ່ຢາກໃຫ້ຫຍອກ ພໍແມ່ຕີແລ້ວເອື້ອຍຢູ່ໃສກະແລ່ນໄປຫາພີ່ນ້ອງເອີຍ ຖືກເຈັບຕະຫຼອດ. ຕີຕະຫຼອດເນາະທອງ ຍາມມັນແອບມັນສໍ້ຫຼາຍ ມັນບໍ່ຮູ້ຈັກຄວາມງໍແງ ຄື FC ເວົ້າຫັ້ນແຫຼະ ຕີ ເລື່ອງຕີພີ່ນ້ອງເອີຍ ຂີ້ຝຸ່ນເຂົ້າຕາ ລົດກາຍ ມັນຂີ້ຝຸ່ນພີ່ນ້ອງເອີຍ. ເລື່ອງຮັກຂ້ອຍກະຮັກຄືກັນ ທ້າວບອນຂ້ອຍກະຮັກ ນ້ອງອໍໂຕ້ຂ້ອຍກະຮັກ FC ວ່າເຈົ້າບໍ່ຕ້ອງມາຕົວະ ເຈົ້າບໍ່ຕ້ອງມານັ້ນດອກ ຂ້ອຍເບິ່ງຂ້ອຍກະຮູ້ຈັກ ເອົ້າ ໜຶ່ງ ນ້ອງບອນໃຫຍ່ແລ້ວ ລາວຮູ້ຊ່ອຍວຽກຊ່ອຍງານ ລາວເຮັດອັນນັ້ນອັນນີ້ເປັນໝົດ ໄດ້ໝົດ. ນ້ອງອໍໂຕ້ພັດເຮັດຫຍັງບໍ່ເປັນເນາະ ຍັງບໍ່ຮູ້ຈັກຫຍັງວ່າຊີ້ນະ. ເຮົານີ້ບອກຄູ່ມື້ ຄູ່ມື້ ຄູ່ມື້ ມັນກະເມື່ອຍ. ຂະໜາດຂ້ອຍເວົ້າມື້ເຊົ້ານີ້ ບອນ ເສື້ອຜ້າແມ່ບອກເຈົ້າແນວໃດ ຄືກອງໃນຫ້ອງນ້ຳ ເຈົ້າຄືບໍ່ເກັບອອກ ເອົາໃສ່ຕູ້ຊັກຜ້າພີ້ ຫຼືວ່າໄປເກັບໃສ່ຕະກ້າເສື້ອຜ້າເຈົ້າ? ຕະກ້າເສື້ອຜ້າເຈົ້າຢູ່ໃສ? ຂ້ອຍເວົ້າເນາະ ລາວກະເຊີຍແບບນະ. ຂ້ອຍຢາກໄປ ຂ້ອຍຢາກເມືອ ຂ້ອຍມາຖ່າຍ ຈະເບິ່ງກອງອະເຍາະຢູ່ໃນຫ້ອງນ້ຳນະ ເສື້ອຜ້າລາວນະ ລາວຍັງບໍ່ເກັບອອກ ຂະໜາດແມ່ຈົ່ມແມ່ເວົ້າລາວ ລາວຍັງບໍ່ເກັບອອກມາ. ຫ້ອງຄືກັນ ແມ່ສອນຕື່ນມາລະພັບມ້ຽນຜ້າຫົ່ມນີ້ ເສື້ອຜ້າກະປືດເອົາ ເຮົາພັບເປັນຊັ້ນເປັນຊັ້ນ ລະກະປືດເອົາ ຊິເອົາໂຕໃດກະດຶງໂຕນັ້ນອອກມາ. ອັນນີ້ຄົ້ນສະອອກມາ ຍາຍ. ເວົ້າພື້ນກົກໄມ້ກົກຕອກກະບໍ່ໄດ້ອົດບໍ່ຫຼວງບໍ່ໄດ້ຫຼາຍ ພີ່ນ້ອງເອີຍ ສາມສີ່ຂຸມ ປູກ ຫົດແດ່ເດີ ເລີກໂຮງຮຽນມາລະຫົດແດ່. ມີດພ້າກະບໍ່ເຂົ້າ ເອົາໄປກຣີດ ກຣີດຖົງຢາງໃສ່ອັນມີດນະ ກຣີດລົງອັນໃສ່ກັບພື້ນນະ ມັນກະບໍ່ເຂົ້າແຫຼະມີດນະ. ເຈົ້າຢ່າເຮັດ ກຣີດໃສ່ນີ້ເຈົ້າຢ່າປາດ ເຂົ້າໄປປາດໃສ່ກະໂຫຼ ມັນກະໂຫຼເຮືອນທາງໃນ. ຄັນຊິເຈົ້າເປັນແມ່ມີລູກແບບນີ້ ຊິເຈົ້າກະຊິຈົ່ມຊິຮ້າຍຄືກັນນັ້ນແຫຼະ ພີ່ນ້ອງເອີຍ. ບາງທີຂ້ອຍກະຈົ່ມອອກໄປໃນຄລິບເລີຍ ບາງທີຂ້ອຍກະຈົ່ມໃນນອກຈໍ ໃນນອກຄລິບ ບາງທີ ພີ່ນ້ອງເອີຍ. ກໍຂໍໂທດຂໍອະໄພນຳ FC ໝົດສູ່ຜູ້ສູ່ຄົນ ເພາະວ່າຂ້ອຍກະມີຜູ້ຫຼັກຜູ້ໃຫຍ່ ເພິ່ນກະບໍ່ຢາກໃຫ້ຂ້ອຍອອກມາເຮັດຄລິບອະທິບາຍອີ່ຫຍັງຫຼາຍ. FC ບາງຄົນເພິ່ນກະບໍ່ມັກເນາະ ເພິ່ນກະລຳຄານ ພີ່ນ້ອງເອີຍ. ກະຂໍໂທດຂໍອະໄພ ພີ່ນ້ອງເອີຍ. ເວົ້າເລື່ອງລູກນີ້ແຫຼະ ໃຜຊິຄິດວ່າຂ້ອຍບໍ່ຮັກລູກບໍ່ເທົ່າກັນກະແລ້ວແຕ່ເນາະ ພີ່ນ້ອງເນາະ. ເພາະວ່າຜູ້ໃຫຍ່ມັນກະເຮັດອີ່ຫຍັງມັນເປັນໝົດແຫຼະ ມັນກະອັນໃດມັນສ່ວນໄດ້ມັນກະສ່ວນແດ່. ສ່ວນຂອງໂຕເອງ ເລື່ອງຂອງໂຕເອງ ບໍ່ຕ້ອງສ່ວນຢ່າງອື່ນກະໄດ້. ເອົ້າ ກົກໄມ້ກົກຕອກບໍ່ຫົດໃຫ້ຂ້ອຍກະໄດ້ ຂໍແຕ່ວ່າອາບນ້ຳອາບໃນ ພະຍາຍາມລົງພື້ນລະໃສ່ເກີບໃຫ້ຂ້ອຍ. ຕື່ນມາບໍ່ຢູ່ມານອນໃຫ້ພັບ ໃຫ້ມ້ຽນ ແມ່ບອກ ພັບຜ້າຫົ່ມຊື່ໆນະ. ສ່ວນໂຕເອງເຮັດໃນສ່ວນທີ່ຂອງໂຕເອງຫະ ກະຍັງບໍ່ໄດ້ແຫຼະ. ໃຫຍ່ແລ້ວລາວຊິ 10 ປີແລ້ວເດ ເດັກນ້ອຍອາຍຸຊິ 10 ປີ 10 ປີນີ້ໄດ໋ນ້ອງບອນ ພີ່ນ້ອງເອີຍ. ອາຍຸ 10 ປີນີ້ແລ້ວ ຮູ້ຜິດຮູ້ຖືກແຫຼະ. ລາວອະຖືກສອນມາດ້ວຍແບບລູກຊາຍດຽວ ແບບບໍ່ເຄີຍໃຫ້ເຮັດອີ່ຫຍັງ ເຂົາບໍ່ເຄີຍໃຊ້ ເຄີຍໃຊ້ຄືຍ່ານ້ອງບອນເວົ້າຟັງລະ ເຄີຍໃຊ້ໄປໄລ່ງົວບໍ? ເບິ່ງມັນໄຫ້ແທ້ໄຫ້ວ່າ ລາວເວົ້າມັນໄຫ້ ກູໃຊ້ມັນລາວວ່າ. ຈາກນັ້ນມາລາວກະບໍ່ກ້າໃຊ້ກ້າຫຍັງເລີຍ ມາຢູ່ນຳແມ່ ແມ່ພັດໃຊ້ ພີ່ນ້ອງເອີຍ. ໃຊ້ແລ້ວບໍ່ໃຫ້ໃຊ້ລູກ ຊິໃຊ້ໃຜເວົ້າ? ຄົນລາວເຮົາພີ່ນ້ອງ ອັນແນວນີ້ແຫຼະ ໃຫຍ່ໄດ້ແຫຼະ ຮູ້ຈັກຄວາມແຫຼະ ເພິ່ງພາອາໄສໄດ້ກະຢາກເພິ່ງຢາກພາ ເຮັດຫັ້ນເຮັດນີ້ ສ່ວນແມ່ແຫຼະ. ຂ້ອຍບໍ່ມີລູກຜູ້ຍິງ ມີລູກຜູ້ຊາຍ ຂ້ອຍກະຢາກສອນວຽກເຮືອນວຽກຊານໄດ໋. ພໍເຂົາໃຫຍ່ມາ ເຂົາໄປສ້າງຄອບສ້າງຄົວ ຢູ່ກັບລູກກັບເມຍ ເຂົາກະຊິໄດ້ເຮັດໜ້າທີ່ຂອງຜູ້ຍິງກະໃຫ້ມັນເປັນ. ເຖິງວ່າບໍ່ມີລູກຜູ້ຍິງກະໄດ້. ເກີບກະຂາດ ໃສ່ເກີບແມ່ໄປ. ດຽວນີ້ກະເບິ່ງອັນມັນບໍ່ມີອັນແຂກມີຄົນ ລະຊິແລ່ນໄປຊື້ເກີບໃຫ້ລູກອີກ ນ້ອງໂອນ. ຊື້ເກີບໃຫ້ລາວ ຂາດຢູ່ແລ້ວເກີບ. ເອົາ ພີ່ນ້ອງເອີຍ ຄລິບນີ້ກະໄປແລ້ວເດີ. ບໍ່ມີຫຍັງດອກ ເວົ້າເລື່ອງລູກຫັ້ນແຫຼະ. ໃຜຊິຄິດວ່າຂ້ອຍບໍ່ຮັກລູກ ບໍ່ຮັກນ້ອງພອນ ຮັກແຕ່ອໍໂຕ້ ກໍແລ້ວແຕ່ FC ເດີພີ່ນ້ອງເດີ ແລ້ວແຕ່ຜູ້ເພິ່ນຊິຄິດ. ອັນນີ້ອ້ນກໍເວົ້າສະເພາະຄົນທີ່ເພິ່ນຄອມເມັນມາເລື່ອງລູກເລື່ອງເຕົ້າ ທີ່ FC ເພິ່ນເວົ້າເລື່ອງນ້ອງບອນນີ້ກໍ ນ້ອງອໍໂຕ້ງໍແງນູ້ນນີ້ນັ້ນ ກໍແມ່ນຄວາມເພິ່ນພີ່ນ້ອງເອີຍ. ລາວກິນຜາມືຂ້ອຍແຕ່ລະເທື່ອກໍຍ້ອນອັນນີ້ແຫຼະພີ່ນ້ອງ ຍ້ອນລາວສໍ້ ລາວແອບ ລາວງໍແງນີ້ແຫຼະເນາະ ທອງເນາະ. ແອບແຕ່ບາງທີ ທອງເອົາຂະໜົມໃຫ້ນ້ອງກິນຊະ ມັນໄຫ້ ຢ່າມັນຢາກຂະໜົມ ກໍຍັງແອບໄດ້ກິນ ກິນຫັ້ນກິນນີ້ ຍັງແອບຢູ່ຫັ້ນນະ. ມັນຫຶນພີ່ນ້ອງ ກໍໄດ້ຕີ ຕີເຈັບຄືກັນ. ຄັນຂ້ອຍໄດ້ຕີແລ້ວກໍຖືວ່າໜັກ ແຂ້ງຂາກໍຈົນແດງພຸ້ນແຫຼະ. ຄັນຂ້ອຍຊິຖ່າຍຕອນລູກໄຫ້ຖືກຕີ ຂ້ອຍກໍຊິເປັນແມ່ທີ່ບໍ່ດີອີກພີ່ນ້ອງເອີຍ. ນັ້ນແຫຼະ ຂ້ອຍກໍເລີຍວ່າ ໂອ້ ເຮົານີ້ ຄົນເຮົານີ້ມັນເຮັດອີ່ຫຍັງໃຫ້ມັນດີໄປໝົດ ມັນກໍຄືຊິເປັນໄປບໍ່ໄດ້ພີ່ນ້ອງເອີຍ. ໃຫ້ມັນຖືກໃຈໝົດທຸກຄົນ ມັນກໍເປັນໄປບໍ່ໄດ້. ເອົາລະພີ່ນ້ອງເອີຍ ຄລິບນີ້ອ້ນກໍລາແລ້ວເດີ ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ.